ມາຮອດປັດຈຸບັນນີ້ ຄະນະພັກຄະນະນຳ ຂັ້ນຮາກຖານຫຼາຍບ່ອນຂະແໜງການທີ່ຢູ່ສູນກາງ ແລະ ທ້ອງຖິ່ນນີ້ ຍັງບໍ່ກຳແໜ້ນເນື້ອໃນຈິດໃຈວາລະແຫ່ງຊາດເນາະ. ແຕ່ໂຕນີ້ຂ້າພະເຈົ້າຄິດວ່າຄະນະນຳນີ້ ຄັນວ່າບໍ່ກຳແໜ້ນສ່ຳນີ້ນີ້ກໍຍາກແຫຼະ 3 ປີແລ້ວຍັງກຳບໍ່ແໜ້ນຢູ່ນີ້ ຂ້າພະເຈົ້າກໍຄິດຍາກນຳເນາະ. ແລ້ວກໍຊິເຮັດແນວໃດເນາະ ເພື່ອໃຫ້ການນຳ ແລະ ຊີ້ນຳໃຫ້ມີຄວາມເປັນເອກະພາບ, ຄວາມຮັບຮູ້ເຂົ້າໃຈໃນການກະທຳຕົວຈິງໃນທົ່ວລະບົບການເມືອງ, ໃນທົ່ວສັງຄົມນີ້. ສຳລັບ ປກສ ພວກຂ້າພະເຈົ້ານີ້ໄດ້ປະຕິບັດຄົບຖ້ວນຕາມການຕົກລົງຂອງທາງເທິງ ໄດ້ມາຈັດວາງເປັນແຜນວຽກໃຫ້ຫົກວຽກລະອຽດ. ຈາກນັ້ນແລ້ວກໍທາງນາຍົກລັດຖະມົນຕີມອບວຽກລະອຽດເບິດໃຫ້ແຕ່ລະແຂວງ, ໃຫ້ແຕ່ລະກະຊວງ. ແລ້ວມາໃໝ່ໆນີ້ຄືວ່າຕົກລົງອີກ, ບາງກ່ອນນີ້ເຮັດບໍ່ຄັກ, ມີແຕ່ຕຳຫຼວດເຮັດ, ແຕ່ງຕັ້ງເບິດເນາະ, ຄະນະລັດຖະບານ ເວົ້າລວມແລ້ວຢູ່ໃນສະມາຊິກລັດຖະບານ, ເອົາຮອງລັດຖະມົນຕີມາເປັນຄະນະນຳກັນເບິດ, ໄດ້ເຜີຍແຜ່ ແລ້ວກໍມອບໝາຍໜ້າທີ່ລະອຽດເບິດແຫຼະ ໃຫ້ແຕ່ລະຄົນເນາະ. ແຕ່ວ່າມາຮອດມື້ນີ້ນີ້ ເຂົາຊິເຄື່ອນໄຫວສ່ຳໃດສ່ຳໃດນີ້ ຈຶ່ງກວດກາຕື່ມເນາະ. ເຫັນວ່າວິທີນີ້ພວກຂ້າພະເຈົ້າວ່າ ເພື່ອໃຫ້ຄະນະນຳ, ຄະນະຮາກຖານ ທັງສູນກາງ ແລະ ທ້ອງຖິ່ນ ກຳໄດ້ເນື້ອໃນຈິດໃຈວາລະແຫ່ງຊາດນີ້ ພວກເຮົາຕ້ອງໄດ້ເພີ່ມທະວີໂຄສະນາຂົນຂວາຍຕື່ມຫັ້ນແຫຼະ. ແຕ່ວ່າເພີ່ມທະວີໂຄສະນາຂົນຂວາຍນີ້ ກະມັນບໍ່ແມ່ນວຽກຂອງຕຳຫຼວດຜູ້ດຽວໃດ໋, ມັນແມ່ນນຳກັນເນາະ. ເຈົ້າແຂວງກໍເປັນຄະນະໄດ້ເດ້, ເປັນຄະນະລະດັບຊາດ. ບັດນີ້ເຈົ້າແຂວງກໍເປັນຄະນະລະດັບທ້ອງຖິ່ນ, ເປັນປະທານຢູ່ຫັ້ນ. ແລ້ວຮອງປະທານກໍເປັນປະທານສະພາແຂວງຢູ່ຫັ້ນ, ເປັນຄະນະນຳກັນເນາະ. ຄັນໂຄສະນານີ້ກໍຊ່ວຍກັນໂຄສະນາ, ແຕ່ວ່າພວກເຮົານີ້ໄດ້ເຮັດເບິດແລ້ວ, ຕຳຫຼວດນີ້ ບໍ່ຈັກແຜ່ນພັບ, ບໍ່ຈັກໂປສເຕີ, ບໍ່ຈັກລະຄອນສັ້ນ, ບໍ່ຈັກບົດເພງ, ບົດກາບກອນ, ບົດລະຄອນ, ລວມທັງໂຄສະນາຂຶ້ນປ້າຍໃຫຍ່ໆທົ່ວປະເທດ. ພວກເຮົາກໍເຮັດຕະຫຼອດທຸກມື້. ລາຍການໂທລະພາບຂອງກອງທັບ ຂອງກະຊວງ ປກສ ນີ້ ກ່ອນຈະເວົ້າອີ່ຫຍັງກໍຢ່າ ຕ້ອງວ່າເອົາຄຳຂວັນຂອງຢາເສບຕິດນີ້ອອກມາກ່ອນ. ຢາເສບຕິດເປັນຜົນຮ້າຍບໍ່? ທຳລາຍເຖິງຈິດປະສາດ, ທຳລາຍຜູ້ຄ້າຈິບຫາຍ, ຜູ້ກິນແລ້ວວາຍວອດຫຍັງ, ເຮົາໄດ້ເວົ້າເບິດແລ້ວຢູ່ໃນຫັ້ນ, ໂຄສະນາຫັ້ນນະເນາະ, ເປັນແນວນັ້ນ. ຖືວ່າຜົນຮ້າຍນີ້ໄດ້ເວົ້າເບິດແລ້ວເນາະ. ຈັ່ງຊັ້ນລະ ເພື່ອສ້າງຄວາມເປັນເອກະພາບໃຫ້ເຂົາເຈົ້າເຂົ້າຮູ້ເຂົ້າໃຈ ແລະ ມີການກະທຳຕົວຈິງຢູ່ໃນທົ່ວລະບົບການເມືອງນີ້ ພວກເຮົາກໍມີຕັ້ງແຕ່ວ່າພ້ອມກັນສຶກສາອົບຮົມ, ໂຄສະນາຂົນຂວາຍເນາະ, ປັບປຸງເນາະ ແລ້ວກໍກໍ່ສ້າງຮາກຖານ. ດຽວນີ້ພວກເຮົາເອົາກຳລັງຮາກຖານນີ້ລົງຢູ່ ມີ 11 ຫົວໜ່ວຍລົງຮາກຖານໃນທົ່ວປະເທດນີ້ ມີ 1000 ກວ່າຄົນ, ກໍໄດ້ນຳໃຊ້ຢູ່ນີ້ຕື່ມ ແລ້ວເຮົາກໍໄດ້ຊີ້ນຳບັນດາກອງບັນຊາການຕຳຫຼວດຢູ່ແຕ່ລະແຂວງ ໃຫ້ລາຍງານທ່ານເຈົ້າແຂວງ, ໃຫ້ລາຍງານປະທານປ້ອງກັນຊາດແຂວງນີ້ ໃຫ້ຈັດຕັ້ງຄະນະດັ່ງກ່າວນີ້ຂຶ້ນ ແລ້ວພ້ອມກັນຈັດຕັ້ງເຄື່ອນໄຫວໂຄສະນາ. ມີແຕ່ວິທີດຽວນີ້ແຫຼະ ມັນຈັ່ງຊິໄດ້ ຂ້າພະເຈົ້າວ່າ. ຈາກນັ້ນກໍກວດກາ ຄຳສັ່ງມີແລ້ວນີ້ ເລກທີ 04 ເລກທີ 10 ຂອງສະພາແຫ່ງຊາດນີ້ມີແລ້ວ, 02 ຂອງກົມການເມືອງນີ້, 07 ຂອງຄະນະປະຕິບັດງານຂອງຄະນະພວກເຮົານີ້ ແລະ ອື່ນໆອີກກໍມີເບິດ. ຕ່າງແຕ່ເພິ່ນວ່າເພິ່ນຊິຄົ້ນຄວ້າບໍ່, ຊິອ່ານບໍ່ ແລະ ຊິເຮັດຮ່ວມກັນບໍ່ເທົ່ານັ້ນເນາະ. ອັນນັ້ນແມ່ນວິທີການ ຂ້າພະເຈົ້າວ່າຕ້ອງເຮັດແນວນີ້ ເຂົາເຈົ້າຈັ່ງຊິເຂົ້າໃຈຢ່າງທົ່ວເຖິງເນາະ. ແຕ່ວ່າສຳລັບການນຳມັນແມ່ນແນວນັ້ນ. ບັດນີ້ສຳລັບປະຊາຊົນນີ້ ຂ້າພະເຈົ້າຄິດວ່າມັນຕ້ອງໄດ້ເວົ້າເລື່ອງສະຖາບັນຄອບຄົວ, ສະຖາບັນຄອບຄົວ, ສ້າງຄວາມເຂັ້ມແຂງໃຫ້ສະຖາບັນຄອບຄົວ, ສ້າງຄວາມເຂັ້ມແຂງໃຫ້ຊຸມຊົນເນາະ. ເອົາຍຸດທະສາດຂອງແຂວງຫັ້ນແຫຼະ, ແຂວງກຸ້ມແຂວງ, ເມືອງກຸ້ມເມືອງ, ບ້ານກຸ້ມເມືອງ, ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍຈັດຕັ້ງປະຕິບັດແຜນງົບປະມານ ແລະ ສ້າງບ້ານເປັນບ້ານພັດທະນາ. ຢູ່ໃນບ້ານພັດທະນາ, ມາດຕະຖານຂອງບ້ານພັດທະນາມີຫຍັງແດ່ເນາະ? ກ່ອນຈະໄດ້ເປັນບ້ານພັດທະນາ ເວົ້າເບິດຢູ່ຫັ້ນ. ຢູ່ຫັ້ນກໍມີເບິດ, ແມ່ນວຽກ ປກສ ນີ້ແມ່ນຫຍັງ? ບ້ານປ້ອງກັນຊາດດີ, ບ້ານປ້ອງກັນຄວາມສະຫງົບດີ, ບ້ານປອດຢາເສບຕິດ. ຄັນເຮັດໂຕນີ້ໄດ້ ມັນກໍເບິດຕິ, ຄັນແຕ່ລະບ້ານໄດ້ ມັນກໍໄດ້ໂລດ, ມັນຊິມີຫຍັງ? ແຕ່ວ່າໂຕນີ້ກໍໄດ້ເຮັດຢູ່ບໍ່ ວຽກງານສາມສ້າງເນາະ? ສີ່ເນື້ອໃນ ສີ່ຄາດໝາຍຂອງສູນກາງ ອັນມີຢູ່ ໄດ້ເຮັດແລ້ວບໍ່ ຫຼືວ່າຍັງບໍ່ທັນໄດ້ເຮັດ ຫຼືວ່າຖືເບົາໃນການເຮັດບໍ່? ອັນນີ້ກໍກວດກາຄືນ ຄັນກວດ ຄັນເຮັດໂຕນີ້ໄດ້ ຖືວ່າມັນທົ່ວເຖິງ ເຮົາວ່າຕ້ອງທົ່ວເຖິງໂລດເນາະ. ມັນເປັນອັນນັ້ນ. ເພາະບ່ອນທີ່ບໍ່ຮູ້ພາສາລາວ ເຮົາກໍໃຊ້ຜູ້ທີ່ຮູ້ພາສາໄປເນາະ, ລົງໃຫ້ມັນເຖິງຮາກຖານ ມັນກໍໄດ້, ມັນກໍບໍ່ເປັນຫຍັງ. ອັນນີ້ຂໍໃຫ້ຄົ້ນຄວ້ານຳກັນວ່າ ແລ້ວຊິມາໃຫ້ແຕ່ຕຳຫຼວດເຮົານີ້ ຄິດວ່າບໍ່ທົ່ວເຖິງດອກ. ຕຳຫຼວດເຮົານີ້ມີໜ້ອຍ, ວຽກຫັ້ນຫຼາຍ, ແລ້ວພວກເຮົາກໍເຮັດຕາມແຜນລະອຽດແລ້ວ ທີ່ຂັ້ນເທິງຕົກລົງ, ເຮົາໄດ້ຈັດວາງຕາມລະບຽບການ ແລະ ວາງແຜນຕາມລະບຽບການ ປະຕິບັດຕາມມະຕິຕ່າງໆ ເອີ້ນມາເຜີຍແຜ່ເຊື່ອມຊຶມໝົດອະ. ຕ່າງແຕ່ວ່າຜູ້ຊິເມືອເຮັດຫຼືບໍ່. ຄັນເວົ້າເລື່ອງຫຼັກການ ມັນຕ້ອງໄດ້ກວດກາເດ້ ຜູ້ໃດເຮັດຫຼືບໍ່ເຮັດ ມີຄວາມຮັບຜິດຊອບຫຼືບໍ່ມີຄວາມຮັບຜິດຊອບ. ຂັ້ນເທິງມອບພາລະໜ້າທີ່ໃຫ້ເຈົ້າ ແລະ ໜ້າທີ່ການເມືອງຂອງເຈົ້າໃຫ້ເຈົ້າເຮັດ ເຈົ້າເຮັດບໍ່ຫຼືບໍ່ເຮັດ. ຄັນບໍ່ເຮັດ ມັນກໍຕ້ອງໄດ້ກວດກາກັນ ແນວນັ້ນ. ອັນນີ້ແມ່ນລະບຽບການເນາະ. ເວລາມີສັ້ນ ຂໍອະໄພແດ່ເນາະ. ບັດນີ້ຂໍຕອບຢູ່ໃນສອງ ຄຳຖາມຂໍ້ທີສອງນີ້ ການກຳນົດເນາະ ໂດຍສະເພາະແມ່ນຄາດໝາຍທີ່ໄດ້ກຳນົດຢູ່ໃນມາດຕາ 2 ຂໍ້ 4 ຂອງສະພາແຫ່ງຊາດ ສະໄໝສາມັນເທື່ອທີ 6 ສະບັບເລກທີ 110 ຂອງສະພາແຫ່ງຊາດ ລົງວັນທີ 21 ເດືອນ 11 2023 ເວົ້າວ່າສູ້ຊົນສ້າງບ້ານປອດຢາເສບຕິດໃຫ້ໄດ້ 80% ຂອງບ້ານທົ່ວປະເທດ, ຂອງສຳນັກງານອົງການ, ຂອງອົງການຈັດຕັ້ງພັກລັດ, ຂອງຂະແໜງການ, ຂອງກົມກອງ, ຂອງກຳລັງປະກອບອາວຸດ, ສູ້ຊົນສ້າງໃຫ້ເປັນສຳນັກງານປອດຢາເສບຕິດໃຫ້ມັນໄດ້ 100%, ໂຮງຮຽນ, ສະຖາບັນນັກສຶກສາ, ການສຶກສາ, ສູ້ຊົນສ້າງຫົວໜ່ວຍປອດຢາເສບຕິດໃຫ້ໄດ້ 95% ຂຶ້ນໄປ. ແລະ ຜ່ານມານີ້ ໄດ້ຊີ້ນຳຈັດຕັ້ງຜັນຂະຫຍາຍຄືແນວໃດ ໃນຕໍ່ໜ້າຊິເຮັດວິທີໃດ? ຂ້າພະເຈົ້າຂໍຕອບຄືຈັ່ງຊີ້ ເພື່ອເຮັດໃຫ້ທິດທາງແຜນການ ໂດຍສະເພາະແມ່ນຄາດໝາຍຢູ່ໃນມາດຕາ 2 ຂໍ້ທີ 4 ຂອງມະຕິຂອງສະພາແຫ່ງຊາດນັ້ນ ຂ້າພະເຈົ້າວ່າຕ້ອງ ບໍ່ວ່າແຕ່ ປກສ ດອກ, ລວມເຖິງລັດຖະບານ, ລວມເຖິງແຂວງ, ທັງທ້ອງຖິ່ນ, ທັງກະຊວງປ້ອງກັນຄວາມສະຫງົບ ຕ້ອງໄດ້ເອົາໃຈໃສ່ຄວາມຮັບຜິດຊອບ ແລະ ຄວາມສາມາດໃນການຊີ້ນຳນຳພາ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຕ້ອງໄດ້ຊີ້ນຳ ແລະ ຈັດຕັ້ງຂະບວນການແຂ່ງຂັນຢ່າງຄັກແນ່ ໃຫ້ຕິດພັນກັບຂະບວນການຮັກຊາດພັດທະນາ, ຕິດພັນກັບການກໍ່ສ້າງກອງແຂງໜ່ວຍພັກຮູ້ນຳພາຮອບດ້ານ, ຕິດພັນກັບການຕິດຕາມກວດກາ. ແນວນັ້ນແຫຼະ ຂ້າພະເຈົ້າຄິດວ່າມັນຈັ່ງຊິໄດ້. ໃນໄລຍະຜ່ານມານີ້ ພວກເຮົາກໍເຮັດຢູ່ເນາະ, ຖືວ່າແຂ່ງຂັນສ້າງໂຮງຮຽນປອດຢາເສບຕິດ, ບ້ານປອດຢາເສບຕິດ, ບ້ານປ້ອງກັນຄວາມສະຫງົບດີ. ປັດຈຸບັນນີ້ພວກເຮົາມີບ້ານປ້ອງກັນຢາເສບຕິດ ປອດຢາເສບຕິດນີ້ 2797 ບ້ານຢູ່ໃນທົ່ວປະເທດ. ໂຮງຮຽນປອດຢາເສບຕິດນີ້ 8378 ໂຮງຮຽນເນາະ. ແລ້ວກະບ້ານຄູ່ຂະໜານກັບບັນດາປະເທດໃກ້ຄຽງ ຄືຢູ່ທາງເບື້ອງທິດຕາເວັນຕົກນີ້ມີຢູ່ 17 ບ້ານ, ທາງທິດໃຕ້ມີສາມບ້ານ. ອັນນີ້ພວກເຮົາໄດ້ເຮັດແນວນັ້ນແລ້ວເນາະ. ແຕ່ຂ້າພະເຈົ້າຄິດວ່າ ຄືໄດ້ເວົ້າເມື່ອກີ້ຫັ້ນແຫຼະ ຢາກໃຫ້ໄດ້ບ້ານປອດຢາເສບຕິດນີ້ ມັນກະຕິດພັນກັບວຽກງານກໍ່ສ້າງຮາກຖານວຽກງານພັດທະນາຊົນນະບົດ ຫຼືວ່າວຽກງານປະຕິບັດວຽກງານສາມສ້າງຫັ້ນແຫຼະ. ຄິດວ່າສ້າງບ້ານພັດທະນາເນາະ ທີ່ເປັນຍຸດທະສາດເນາະ ມັນຈັ່ງຊິໄດ້. ຄັນຄືຊຸມື້ນີ້ບໍ່ໄດ້ດອກ, ມີຕັ້ງແຕ່ພວກເຮົາເຮັດ, ຜູ້ອື່ນກະເມີນເສີຍຢູ່. ອຳນາດການປົກຄອງກະຍັງບໍ່ທັນເຂັ້ມແຂງ, ບໍ່ທັນໄດ້ຊ່ວຍພວກເຮົາພໍເທົ່າໃດ. ກອງຫຼອນ ປກສ ບ້ານ ຄົນບໍ່ມີເງິນເດືອນ, ບໍ່ມີອັດຕາກິນ, ເຂົາເຮັດກະເຮັດສ່ຳນັ້ນແຫຼະ, ຄົນຄວາມທຸກຢູ່ແລ້ວ, ຫຍຸ້ງຍາກຢູ່ແລ້ວ. ບວກໃສ່ອຳນາດການປົກຄອງບໍ່ແຂງ, ໃຊ້ເຂົາບໍ່ເປັນ, ເຂົາກະເຮັດນຳເຮົາບໍ່ໄດ້ພໍເທົ່າໃດ, ມັນເປັນແນວນັ້ນ. ຈັ່ງຊັ້ນຄວນປັບປຸງອຳນາດການປົກຄອງນີ້ໃຫ້ເຂັ້ມແຂງເນາະ. ສອງມານີ້ກໍຕ້ອງໄດ້ເອົາມາດຕະຖານໂຕນີ້ເຂົ້າໃນການສ້າງບ້ານພັດທະນາ, ມັນຈັ່ງຊິແກ້ໄຂຕົກເບິດ. ພວກເຮົານີ້ບໍ່ຍາກດອກ, ວ່າຕັ້ງແຕ່ວ່າມັນມີຄົນຕິດຢາ, ຄົນມີບັນຫາ, ຄົນທີ່ມາຄ້າຂາຍ, ພວກເຮົາຂຶ້ນແຜນເບິດແລ້ວ. ຫົວໂປໂຕການຢູ່ໃສ, ຈັບຄືແນວໃດ, ເອົາມາດັດສ້າງກໍ່ສ້າງຄືແນວໃດ. ແຕ່ວ່າສຳຄັນບ້ານເປັນຫຼັກເປັນແຫຼ່ງຕື່ມເນາະ, ອຳນາດ